Ôi, mò kơ chăm lăm. ເພິ່ນເອົາໝາກກ້ວຍໃຫ້ ຢູ່ນັ້ນເນາະລອຍ. ເປັນຈັ່ງໃດ ເຂົ້ານ້ຳທາງປ່າໄດ້ ຍັງບໍ່ທັນໄດ້ກ່ຽວບໍ່? ທາງບ້ານເຮົາຍັງເນາະ ບາງຄົນກໍແລ້ວເນາະ ບາງຄົນ. ອັນນີ້ຄືກອກຂອງຊົນເຜົ່າເດ້ ເຂດນີ້ ແຕ່ວ່າກອກ. ເອົາ ສະບາຍດີທຸກຄົນ ສະບາຍດີນະ. ມື້ນີ້ກະເຮົາຈະຢູ່ໃນໝູ່ບ້ານໂຈະໄຮທຸກຄົນເອີຍ ພ້ອມດ້ວຍທີມງານເຮົາອີກຄືເກົ່ານະ. ໄປໃສມາໃສກະບໍ່ປະບໍ່ຖິ້ມກັນ ຮ່ວມສຸກຮ່ວມທຸກນຳກັນ. ເອົ້າ ໃນວັນນີ້ເຮົາຈະເຂົ້າມາເບິ່ງວິຖີຊີວິດຊາວບ້ານເນາະ ການທຳມາຫາຢູ່ຂອງຊາວບ້ານເຮົາ ພີ່ນ້ອງເຮົານະ ເປັນຈັ່ງໃດກັນ. ເຮົາເຂົ້າໄປກັນເລີຍທຸກຄົນເອີຍ. ສະບາຍດີແຮ ສະບາຍດີເຫຼີ? ໂອ້ ຕາຍາຈຸ້ຍ ເລືອກ ເພິ່ນບອກວ່າໃຫ້ເຂົ້າໃນໂທລະທັດ ດຽວເຂົາຊິໄດ້ເຫັນໄດ໋ທຸກຄົນນະ. ເພາະວ່າແຕ່ລະຄລິບນີ້ພວກເຮົາຖ່າຍກະ ທາງຊ່ອງເກົ່າເພິ່ນກໍຊິໄດ້ເອົາເຂົ້າໃນຊ່ອງເກົ່າ. ເອົາ ທຸກຄົນເອົາ ອັນນີ້ເຮົາຈະ ຊ່ອງເກົ່າເວີຍ ແມ່ນ ພາສາບໍ່ແຮ ພາສາຕາອວຍກະ ພາສາປາໂກະ ເລກະຮອຍ. ອີໝໍຍາ ຈາໂດຍ ຈາໂດຍ ເຕີ ຈາໂດຍ ຈາໂດຍ ຄືກັນເນາະ. ເຮົາຄືເວລຕະມວຍເກີເລີ. ເອົາ ນີ້ມາແຕ່ໃສບໍ່ໄດ້ເດັກນ້ອຍນີ້ເນາະ ເນາະ. ເອີຍ ຜູ້ໃດລະຈື່ເຮົາ ຜູ້ໃດລະຈື່ບ່າວຄົມ. ແຕ່ກີ້ເຮົາເຄີຍໄປຊື້ມັນ ເອີຍ ບໍ່ແມ່ນມັນ ມະແຄນ ດອກແຄນ. ອີໝໍເຢີກະນະ ຈື່ຢູ່ເກີ ຈື່ເນາະ ເຂົາຈື່ແຫຼະບາດນີ້. ແຕ່ກີ້ເຮົາເຄີຍໄປຊື້ດອກແຄມໝູ່ບ້ານເຂົາເຈົ້າໄດ໋ ຕອນເຮົາຍັງບໍ່ໄດ້ເຮັດຢູທູບທຸກຄົນນະເນາະ. ອັນນີ້ຄືວິຖີຊີວິດ ແລະ ເຮືອນຄົວຂອງເຂົາເຈົ້າທີ່ເຮົາໄດ້ພົບເຫັນ. ທຳອິດກໍແມ່ນຫຍັງທຸກຄົນ ກໍຄືນ້ຳເນາະ. ໂອ້ ເດັກນ້ອຍຫົວນີ້ເປີດນ້ຳບໍ່ໄດ້ ບໍ່ເປັນເນາະ. ເອົາ ມາກະໄດ້ກະຈັງເລີຍ ຢ່າປົດເລີຍໂຫຍເລີຍ. ມ່ວນເອີຍເນາະ ຕັ້ງແຕ່ຊື້ແຄມຕອນນັ້ນກໍມ່ວນ ຕອນນີ້ກໍມ່ວນອີກ. ເອົາ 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 ເຂົ້າໄປ ເຂົ້າໄປນະ. ນີ້ແຫຼະ ຕອນເດັກນ້ອຍເຮົາກໍມ່ວນ ມ່ວນຄືເຂົາແບບນີ້ແຫຼະ ຕອນນ້ອຍໆເນາະ. ເຢີຍ ຕັ້ງແຕ່ຕອນນັ້ນພວກເຈົ້າກໍຍັງໃຊ້ລົດຖີບນີ້ ຕອນນັ້ນອ້າຍໄປຊື້ແຄມເນາະ ກໍຍັງຢູ່. ເອົາ ເຂົ້າໄປ ເຂົ້າໄປທຸກຄົນເນາະ. ເດັກນ້ອຍເຂົາມ່ວນ ເຂົາມັກມ່ວນຄືບ່າວຄົມແຫຼະ ເດັກນ້ອຍເຂົາຫຼາຍໆ. ອັນນີ້ຄືເຂົ້າໄປໃນໝູ່ບ້ານເຂົາເຈົ້າໄດ໋ ກໍຫຼາຍຄອບຄົວ ລືມຖາມວ່າຈັກຄອບຄົວວະ ລືມ ມື້ກີ້ນີ້ກໍສຳພາດຜູ້ເຖົ້າຢູ່. ເດັກນ້ອຍເຂົາແຊວໆ ກວນຂອງບ່າວຄົມຢູ່. ສະບາຍດີອາຈາ. ສະບາຍດີ. ເຢີ ຊອດຊະຣອຍເຢີ ເຢີ ຊິຊອດ ອັນມາ ເຢີ ຊິຊອດເດີ. ອາຢາ ອາຢາ. ອໍ ຖາມວ່າຮູດເຂົ້າແລ້ວລະບໍ່? ຍັງເນາະ. ພາສາຂອງເຂົາກັບພາສາຄົມກໍຢາກຕ່າງນິດໜ້ອຍ ຕ່າງໜ້ອຍໜຶ່ງ. ເຊະບໍ່ ລູແວລຍາ ກລຶງແກກລຶງ ໂຢ ໂບນໝູກຸລຳບໍ່? ປະມານ 100 ຄອບຄົວເດ້ ຫຼາຍເລີຍໝູ່ບ້ານເຂົາເຈົ້າເດ້ 80 ປາຍບໍ່? ອໍ ນີ້ ມັນຕ້ອງໄດ້ຖາມຜູ້ຊາຍເຮົາຈຶ່ງຮູ້ 85 ຄອບຄົວ. ແຕ່ວ່າໝູ່ບ້ານເຮົານີ້ກໍຍັງໃຊ້ແບບດັ້ງເດີມໄດ໋ 85 ຄອບຄົວ ເປັນຊົນເຜົ່າ ພາສາຕາໂອ້ຍເຮົາ ພາສາຕາໂອ້ຍເຮົາທາງນີ້ນີ້ ເຂົາເຈົ້າສູບກອກບໍ່ຄືທາງຊົນເຜົ່າກະຕູ ເຂດເມືອງກະລຶມ. ກອກຂອງເຂົາເຈົ້ານີ້ນ້ອຍໆ ຊົນຊາດປາໂກະ ຊົນຊາດປາໂກະ. ອະນຸຍາດໜ້ອຍຈ້ະ ກໍແມ່ບອກໃໝ່ ໂຢ ນີ້ເນາະ. ອັນນີ້ຄືກອກຂອງຊົນເຜົ່າເດ້ ເຂດນີ້ ແຕ່ວ່າກອກຂອງຊົນເຜົ່າກະຕູນີ້ ໂອ້ ບັກໃຫຍ່ໆ ເປັນກະບັງໃຫຍ່ໆ ທຸກຄົນ ທຸກຄົນເຄີຍເຫັນເນາະ. ກອກອັນນັ້ນເນາະ ບອກ ບອກ ບອກກັບກອກນະ ຕົວນັ້ນແຫຼະ ກໍແຕກຕ່າງກັນຫຍັງ ແຕກຕ່າງກັນຫຼາຍ. ເພາະວ່າຫຼາຍຄົນກໍຊິວ່າ ໂອ້ ຊາວບ້ານເພິ່ນດູດກັນຊາ ບໍ່ແມ່ນ ມັນເປັນຢາສູບນະ ກອງຢາສູບເດ້. ອັນນີ້ກໍຢາສູບຄືກັນ ແຕ່ວ່າເປັນນ້ອຍໆ. ນີ້ ຍ່າງເລາະກ່ອນ ເຮືອນຊານແບບຍັງວິຖີດັ້ງເດີມຫຼາຍທຸກຄົນເອີຍ. ຊິຍ່າງໄປທາງນີ້ໃຫ້ທຸກຄົນ. ໝູ່ບ້ານເຂົານີ້ມີໄຟຟ້າເປັນທີ່ລຽບຮ້ອຍເດ້ ໄຟຟ້າໃຊ້. ຢູ່ບ້ານໂປະເນາະ? ປາໂຕບັດ ປາໂຕບັດ. ໂຮງຮຽນ ໂຕໂຮງຮຽນ. ໂອ້ ແມ່ນບໍ່? ເຮົາຖາມເດັກນ້ອຍວ່າໄປໃສລະ? ໄປເຮັດສວນນະ ສວນຜັກພຸ້ນຢູ່ໂຮງຮຽນ. ອໍ ລືມອະທິບາຍໃຫ້ທຸກຄົນເນາະ ໂຮງຮຽນ ໝູ່ບ້ານເຂົາເຈົ້າມີໂຮງຮຽນຢູ່ ແຕ່ວ່າໄກອີ່ຫຼີໃດ໋ ໂຮງຮຽນຂອງຊາວບ້ານເຂົານີ້ ບັກໄກໆພຸ້ນນະ. ໂຮງໝໍນີ້ບໍ່ມີໃດ໋ ບໍ່ມີໂຮງໝໍນະ. ເວລາເຈັບໄຂ້ໄດ້ປ່ວຍພຸ້ນແຫຼະ ເຂົ້າເມືອງພຸ້ນແຫຼະ ມັນ ແຕ່ວ່າໄກໃດ໋ນະ. ສະບາຍດີອ້າຍ. ໂອ້ ມາຕາໂຣບັດ ເລີ ເຮັດສວນ. ໂອ້ ກຣອງອະ ຕວນ ເພິ່ນອ້ອມໝາກມ່ວງນີ້ ຢ້ານແບ້ ຫຼືວ່າສັດຕົວອື່ນທຳລາຍ. ຖືວ່າບ້ານເຂົານີ້ມັກທຳມະຊາດ ຮັກສາທຳມະຊາດເນາະ. ເພິ່ນກໍຊິປູກໝາກມ່ວງ ປູກໝາກອີ່ຫຍັງຕ່າງໆ ນີ້. ໂອ້ ສຸດຍອດເລີຍບ້ານເພິ່ນນີ້. ອໍ ນີ້ ເພິ່ນກໍສະຫຼັບໄປສະຫຼັບມາ. ນີ້ແຫຼະເຂົາເອີ້ນວິຖີຊີວິດເນາະ. ຕະແວນແຫນ ໂຮງໝໍ ຫຼືເວລາເຈັບໄຂ້ໄດ້ປ່ວຍກໍຕະມາຕັບເຢ ສຸກສາລາຕະຫວກ ສຸກສາລາຕະຫວກ ຕະຫວກ ຕະຫວກ. ໂອ້ ໄປທາງນອກພຸ້ນທຸກຄົນ ມີສຸກສາລາ ຂ້າມ 10 ຫຼັກເນາະ. ອໍ ໄປໂຮງໝໍ ຫຼືວ່າອັນສຸກສາລານ້ອຍໆນະ ພໍໄດ້ແກ້ຢາຫຍັງແຫຼະ ເວລາເຈັບເປັນກໍປະມານ 10 ຫຼັກໄປເພິ່ນວ່າ. ເອົາ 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 ທຸກຄົນເນາະ ອັນນີ້ແຫຼະ. ແຕ່ວ່າໂຮງຮຽນລະເວີຍ ຕອນນອນເລີຍ. ໂອ້ ໂຮງຮຽນລວມກັບສອງສາມບ້ານເລີຍແກ ສອງບ້ານ ສອງບ້ານລວມບ່ອນດຽວ. ອໍ ເຂົາຊິຢູ່ ເຂົາຊິຕັ້ງໂຮງຮຽນຢູ່ບ່ອນກາງນະ ລະຫວ່າງບ້ານນີ້ກໍໄປໜ້ອຍໜຶ່ງ ແລ້ວກໍບ້ານແຕ່ໂຈະເກົ່າມາໂຮງຮຽນກໍໜ້ອຍໜຶ່ງ. ນີ້ແຫຼະ ໂຮງຮຽນກໍມີ ແຕ່ວ່າໂຮງຮຽນລວມຫຼາຍບ້ານ. ໂຮງໝໍຄືວ່າແຫຼະ ໄປສຸກສາລານ້ອຍກໍປະມານ 10 ຫຼັກ. ເວລາເຈັບໄຂ້ໄດ້ປ່ວຍກໍ ຫ້ວຍ ກໍຊິຍາກອີກເດ້ ໄປອີກທາງນີ້ ຫັກໆ ຫັກໆ. ສະບາຍດີ ມາຍາຕາຍາ ຍາຈະໂດຍອະ ຈະໂດຍ ມາລໍບົນຈາໂລ ມາລໍໄວ້ຍາໂລ. ຖາມວ່າເຮັດຫຍັງຢູ່ ວ່າກິນເຂົ້າ. ເຮົາກໍເລາະຊົນນະບົດກ່ອນເດີທຸກຄົນເອີຍ. ມາລໍກັນນະລູກ ເຍົາໂລ. ເຂົາປົບໜີໄປເບິດ ເຂົາຄິດວ່າເຮົາຊິຖ່າຍ ເຂົາປົບໝົດເລີຍ. ເອົາ ເອົາ ເຮົາກໍເລາະຊົນນະບົດໃຫ້ທຸກຄົນໄດ້ຮັບຊົມຄືເກົ່າ. ແຕ່ມາໂຈະແຕ່ໄປໄດ້ມາ. ອໍ ມາແຕ່ສວນເນາະ ໄດ້ເກັບຜັກຫຍ້າ. ເອົາ ເອົາ ເຮົາກໍຊິເລາະກ່ອນ. ເຮົາຊິອອກໄປທາງນີ້ເລີຍ. ລົດຈັກເຮົາຢູ່ນີ້ ເອົານີ້ອອກໜ້ອຍໜຶ່ງ. ແຕ່ພວກອ້າຍລົດຢູ່ນີ້ກໍໄປເອົາຢູ່ນີ້ກໍໄດ້. ເຮົາຊິອອກທາງນີ້. ອໍ ເຕັມໄປເລີຍພຸ້ນເນາະ. ເຂົາເຈົ້າເຮັດຫຍັງ ມີງານບໍ່ເດ? ກຳລັງຟັດເຂົ້ານີ້ເນາະ ແມ່ເຖົ້າເພິ່ນນະ. ໂອ້ ໄອ້ເມົາເຕຍຣຽວມາ ເຢາະຕະບໍ່? ໂອ້ ໂອ້ ເພິ່ນເບິ່ງວ່າທີມງານບ່າວຄົມນະ. ອ້າວ ຈັກໜ້ອຍ ຈັກໜ້ອຍເຮົາກໍໄປຊື້ເລີຍ ແລ້ວກໍຖ່າຍເລີຍຕັງ. ເພິ່ນວ່າເຮົາຖ່າຍທຳແລ້ວບໍ່ໄດ້ໄປຊື້ແຄມນຳເຂົາແລ້ວບັດນີ້. ເອົາ ເທື່ອໜ້າກ່ອນເນາະ ຍັງບໍ່ຮອດຍາມເນາະ. ຮອດຍາມແລ້ວຈະໄດ້ເຫັນກັນອີກນະ ຍາດຊື້ອີກພໍດີ ພໍດີບໍ່ມີເງິນປ່ຽນກໍຕ້ອງໄປປ່ຽນນຳລຸງຄົນນີ້ກະ. ເພິ່ນແຫຼະໄດ້ເງິນປ່ຽນເນາະ. ເພາະວ່າຖ້າຜູ້ໃດເວລາໄປຊື້ແຄມນີ້ມີເງິນປ່ຽນ ເພາະວ່າຢູ່ເຂດຊົນນະບົດເຂົາເຈົ້າຂາຍເຄື່ອງ ແລ້ວກະເດັກນ້ອຍຜູ້ນີ້ 1000 ຜູ້ນັ້ນ 2000 ຜູ້ນັ້ນ 3000 ໄປຊື້ເຄື່ອງຂອງ ເຮັດໃຫ້ລຸງເພິ່ນມີເງິນໃບແບ່ງນ້ອຍໆນະ ເຕັມ 100,000 ປານວ່າລ້ານ ປານວ່າຕື້ພຸ້ນແຫຼະເນາະ. ມັນຫຼາຍແລ້ວບັດນີ້ສະສົມ. ເອົາ ຖືວ່າບ້ານນີ້ເຮົາກໍເຄີຍມາເລື້ອຍໆທຸກຄົນ ເຂົາເຈົ້າກໍຈື່ ບາງຄົນກໍຈື່ ບາງຄົນກໍບໍ່ຈື່ແລ້ວ ເພາະວ່າເປັນປີແລ້ວບໍ່ໄດ້ເຫັນໜ້າເຫັນຕາກັນ. ດົນແລ້ວ ແລະບັດນີ້ກໍໄດ້ເຫັນຕາກັນອີກນະ ເຫັນໜ້າເຫັນຕາ ໄດ້ພົບພໍ້ກັນອີກ ກໍຖືວ່າຢູ່ດີມີແຮງ ສຸຂະພາບແຂງແຮງທຸກຄົນຢູ່ ໄດ້ພົບພໍ້. ເປັນຈັ່ງໃດ ເຂົ້ານ້ຳທາງປ່າໄດ້ ຍັງບໍ່ທັນໄດ້ກ່ຽວບໍ່ ທາງບ້ານເຮົາ? ຍັງເນາະ ບາງຄົນກໍແລ້ວເນາະ ບາງຄົນກໍຍັງ. ຝົນຕົກ ຝົນຕົກແລ້ວກ່ຽວຍາກ ມາ ເພິ່ນວ່າຝົນຕົກແລ້ວມັນຊິກ່ຽວຍາກກໍແມ່ນ. ອີກຢ່າງນີ້ ບາງຄົນກໍ ບາງໄຮ່ກໍຍັງບໍ່ທັນໄດ້ສຸກ ເພາະວ່າຝົນຕົກແລ້ວກໍເຮັດໃຫ້ເມັດເຂົ້າມັນຊິສຸກຍາກ. ຖ້າແດດຮ້ອນນີ້ ບໍ່ເກີນອາທິດໜຶ່ງນີ້ ເຫຼືອງອາລາມເລີຍ. ເຮົາຊິໄດ້ເມືອທາງນີ້ແຫຼະ ເຮົາຊິອອກໄປທາງພຸ້ນເລີຍທຸກຄົນ. ໂອ້ ຕະມາຍັງບໍ່ຕະຕົວອະຍະ ບໍ່ຕະຕົວ ໄປຊ້ອນປາເລັກໆນ້ອຍໆ ມາກະແມ່ ອະນຸແມ່ດະ ເບື້ອຍແມ່. ອໍ ເພິ່ນເອົາໄປຊ້ອນປາເນາະ ໄປຊ້ອນຮວກ. ເຮີ ອາຍະ ເຮີ ເອົາ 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 ເອົາມາ ບໍ່ບາລາ ເຢີຈະໂດຍຈະ ມາ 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 ອາຍະ ຢາ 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 ມາກາງເກີຍ. ເຮົາເອີ້ນວ່າກິນເຂົ້າໝົດແລ້ວບໍ່ປ້າ? ເພິ່ນວ່າກິນແລ້ວນະ. ເຂົາກຽມໄປຊ້ອນປາ ປາເລັກໆນ້ອຍໆ. ອາມານເນາະ ອາແຊງ ອາຍຸຍ ເຂົ້າປ່ຽນ ເຂົ້າປ່ຽນເພື່ອເກືອໄກ່. ໂອ້ ເພິ່ນເກັບເຂົ້າປ່ຽນຢູ່ນີ້ ພາສາຄົມເອີ້ນວ່າອາລວຍ ແລ້ວກະອາແຊງ ຮະ ນີ້ແມ່ເຖົ້າເພິ່ນຖາມວ່າເຮົາມາສຳພາດວ່າ ແມ່ນແຫຼະນະ. ເອົາ ເອົາ ເອົາ. ໄປ ນີ້ເຮືອນເຂົາແບບດັ້ງເດີມຢູ່ເດ້ ຟັດເຂົ້າຟັດອີ່ຫຍັງ ວິຖີຊີວິດ. ນີ້ເຫັນບໍ່ ເຂົາເຈົ້າຟັດເຂົ້າ ຄືວ່າແຫຼະ ຍາມນີ້ກໍຍາມກ່ຽວເຂົ້າໃໝ່ໆ. ມາເລະ ຍັງບໍ່ຊອດຊຣອຍຫຍັງ ເຢີ ຍັງຊິຊອດເຢີ. ຖາມວ່າບໍ່ໄດ້ຮູດເຂົ້າບໍ່? ຮູດແລ້ວລະບໍ່? ນີ້ມາ ຍາລູກເກີຍ ປົບເບິດແລ້ວ. ເຫັນຄົມແລ້ວເຂົາປົບໄປເລີຍ. ອໍ ອັນນີ້ເຮືອນຄົວເດ້ເນາະ. ທາງນີ້ເຮືອນຄົວເພິ່ນ ແລ້ວກໍເຮັດແບບວ່າເສັ້ນທາງເຂົ້າໄປເຮືອນຄົວໄດ້ນະ. ເອົາ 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 ວິຖີຊີວິດຂອງແຕ່ລະຄົນບໍ່ຄືກັນເດ້. ອີຫຍັງເຮັດບັນໄດນ້ອຍໆນີ້? ໂອ້ ໜ້າຈະໃຫ້ນ້ອງໄກ່ຂຶ້ນນີ້ເນາະ. ຢາກໃຫ້ໄກ່ຂຶ້ນ ເຂົາລົກຢູ່ເທິງຫັ້ນນະ. ອັນນີ້ ແຕ່ວ່າບາງບ່ອນນີ້ບໍ່ຢາກໃຫ້ ຫຼືບາງຄົນນີ້ບໍ່ຢາກໃຫ້ອັນໄກ່ຂຶ້ນເຮືອນໄດ໋. ການຕຳເຂົ້າກໍຍັງມີ. ໂອ້ ບໍ່ມີ ມີເນາະ. ນີ້ ຖືວ່າໂຮງສີນ້ອຍ ຫຼືວ່າໂຮງສີຄອບຄົວເຂົາກໍມີ ແຕ່ວ່າຕຳເຂົ້າກໍຍັງມີຢູ່. ຄືວ່າເຂົາເຈົ້າຊິຕຳມັນຕົ້ນບໍ່ ເອົາໃຫ້ເປັດໃຫ້ໄກ່ກິນໄດ້. ເອົາ ໂອ້ ຕົ້ນບັກຂາມ ສົມພໍເຮົາໄດ້ກິນຕຳສົມ ບັກຂາມຫຼາຍອີ່ຫຼີ. ເລື່ອງສົມ ເລື່ອງອີ່ຫຍັງຕ່າງໆນີ້ ສະເພາະຢູ່ໃນບ້ານເຂົານີ້ ເຂົາບໍ່ໄດ້ຈຳເປັນຕ້ອງໄປຊື້ພວກໝາກຂາມໝາກຫຸ່ງນະ. ມັນເປັນ ກໍມີເຈົ້າຂອງຢູ່ຫັ້ນນະ ໝາກຂາມ ແຕ່ວ່າສະເພາະຄົນຢູ່ໃນບ້ານເຂົານີ້ ສາມາດເກັບກິນໄດ້ ແລະ ຂໍນະ ຂໍກິນສຳສົມໄດ້ນະ. ໂອ້ ຫຼາກຫຼາຍຢ່າງຢູ່ທີ່ເຮົາເຫັນທຸກຄົນນະ ໃນໝູ່ບ້ານຂອງເຂົາເຈົ້າ. ລ້ຽງເປັດລ້ຽງໄກ່ ເຮັດໄຮ່ເຮັດນາ ຕື່ນເຊົ້າມາກິນເຂົ້າກັບໄຂ່ ເຫັນຜູ້ສາວກໍປົບໄປເລີຍ. ວ້າຍ ຜູ້ສາວປົບໄປແລ້ວ ຜູ້ສາວຢ້ານກ້ອງ. ນີ້ກະບໍ່ມີອີ່ຫຍັງຫຼາກຫຼາຍເດີທຸກຄົນເດີ. ກໍຊິປະມານນີ້ໄດ໋ນະ. ອີຫຍັງລູກ? ຢອກ ຢອກຊື່ໆ ໄປເລີຍ ໃຫ້ຢອກຊື່ໆ ລາວວ່າລາວຂໍກິນ ໄປໄວ້ ໄປຖ່າຍເອົາເດີ. ເມືອເນາະ ກ້ວຍ ໂລ ແຕ່ມອງກັນນະບົນເນາະ ດົນຕີແກ ຄະນະໄກ່ອະ ໂອ້ຍ ໝໍຄືຈຳມະລຳ ເພິ່ນເອົາໝາກກ້ວຍໃຫ້ ໂຍ ໂຍນັ້ນໂນລອຍ ເພິ່ນເອົາໝາກກ້ວຍໃຫ້ແລ້ວກໍສີດາ ຜູ້ຂີ່ລົດຖີບໄປໃສ? ແກ້ວເລີຍນະ ຈ້າແກ້ວອັນນະ ແກ້ວເດີ ເພິ່ນຈ່າຍຂະໜົມນີ້ ກໍຕ້ອງຂໍຂອບອົກຂອບໃຈທຸກຄົນອີກເທື່ອໜຶ່ງຫຼາຍໆ ທີ່ໄດ້ເປັນກຳລັງໃຈໃຫ້ບ່າວຄົມມາຕະຫຼອດນະ ໄດ້ຮຽນຮູ້ ໄດ້ເຫັນຊາວບ້ານ ໄດ້ເຫັນຊົນນະບົດເກືອບທຸກບ້ານແຫຼະ ເກືອບທຸກມຸມທຸກແຈ. ຕ້ອງຂໍຂອບອົກຂອບໃຈທຸກຄົນທີ່ເປັນ FC ບ່າວຄົມ ຫາກມັກຮັກຄລິບນີ້ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຄົມເຜົ່າກະໂດ. ຂໍໃຫ້ທຸກຄົນນັ້ນລ່ຳລວຍ ໃຫ້ທຸກຄົນນັ້ນຢູ່ດີມີແຮງ ສຸຂະພາບຈົ່ງແຂງແຮງໃຫ້ທຸກຄົນ ເງິນຄຳທອງໄຫຼລົງມາສູ່ຄອບຄົວທຸກຄົນເດີ. ເຮົາກໍໄດ້ເຫັນວ່າວິຖີຊີວິດຊາວບ້ານກໍມີການປູກຝັງລ້ຽງສັດ ປູກຕົ້ນກ້ວຍ ຕົ້ນຕອກ ຕົ້ນປາວ ຫຍັງຫຼາຍຢ່າງກໍວ່າກັນໄປທຸກຄົນເອີຍນະ. ແລະກະອາຊີບຊາວບ້ານກະເຮັດໄຮ່ ແລະກະເຮັດນາ ຍາມນີ້ກະໄປກ່ຽວເຂົ້າກະຍາກ ເພາະວ່າຝົນຕົກ ແລະກະລ້ຽງເປັດລ້ຽງໄກ່ຄືເວົ້າແຫຼະ. ເປັນໝູ່ບ້ານທີ່ເອກະລັກ ແລະໝູ່ບ້ານຍຸຕິການຖ່າຍສະຊາຍແດ່ນະ. ເລື່ອງວັດວາອາຮາມກະບໍ່ໃຫ້ເວົ້າ ເຂດຊົນນະບົດນີ້ເນາະ ເຂດຊົນເຜົ່ານີ້ເຂົາເຈົ້າບໍ່ໄດ້ມີໃດ. ເລື່ອງໂຮງຮຽນກໍຕັ້ງເປັນໂຮງຮຽນ ຮຽນຢູ່ນຳກັນຫຼາຍບ້ານ ໂຮງໝໍກະເປັນສຸກສາລານ້ອຍຊື່ໆ. ອັນນີ້ຄືເຮົາໄດ້ເຫັນໄດ້ພົບພໍ້ໃນໝູ່ບ້ານເຂົາເຈົ້າລ້ຽງງົວລ້ຽງຄວາຍແດ່ນະ. ແລ້ວກໍໄດ້ກິນຕຳສົ້ມຜູ້ແຊກຜູ້ສາວ. ຂໍຂອບອົກຂອບໃຈທຸກຄົນ. ບາຍບາຍ ພົບ EP ຕໍ່ໄປ.